ກ່ອນອື່ນກະທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ກະຊິມາແຈ້ງຂ່າວໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ມື້ອື່ນກະເປັນບຸນພະເວດທາງບ້ານບ່າວພອນເນາະ ບຸນປະຈຳບ້ານ. ທາງພີ້ເຂົາເຈົ້າເຮັດບຸນບ້ານບຸນອັນນັ້ນເນາະ. ມື້ອື່ນເປັນມື້ຫໍ່ເຂົ້າຕົ້ມ ມື້ຮືກໍເປັນມື້ກິນເນາະ. ພໍ່ແມ່ FC ແຕ່ລະຄົນ ຖ້າວ່າຜູ້ໃດຢາກມາກໍມາໄດ້ເນາະ. ບ້ານທະບົກ ເຮືອນກໍຢູ່ທາງຫຼັງໂຮງໝໍນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ຊັ້ນລະເນາະ ກະບ່າວພອນກະຊິມາເວົ້າອີກຈັກໜ້ອຍເນາະ. ໝາສາວຈ້ອຍນີ້ວ່າກັດຄົນໄປທົ່ວທີບແທ້ ກະເບິ່ງຮັກສາໄວ້ດີໆແດ່ເນາະ. ກັດຄົນໄປທົ່ວກະບໍ່ຢາກປານໃດເດ້ເນາະ ພໍ່ແມ່ພີ່ນ້ອງເນາະ. ໝາຜູ້ໃດກະເບິ່ງດີໆເດ້. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ຖືຊະວ່າເປັນສຽງໝາເຫົ່າແລ້ວກະແລ້ວເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ມີຫຍັງເນາະ ມື້ນີ້ກະຢູ່ລ້າໆ ກະມາລົງຄລິບໃຫ້ພໍ່ແມ່ FC ໄດ້ເບິ່ງໄດ້ເຫັນເນາະ. ກະມາບອກໃຫ້ຮູ້ວ່າ ມື້ອື່ນກະເປັນມື້ຫໍ່ເຂົ້າຕົ້ມ ມື້ຮືກະເປັນບຸນບ້ານເນາະ ພໍ່ແມ່ພີ່ນ້ອງເນາະ. ໃຈເດີ ຜູ້ໃດຢາກມາກໍມາໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໄປໃສ? ສຳລີບໍ່ໄດ້ຊື້ເຂົ້າມາຫວາ? ສຳລີເບິດເລີຍຫະ. ຍິນດີຕ້ອນຮັບພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ບຸນບ້ານປີນີ້ຜູ້ໃດກາຍໄປກາຍມາກະແວ່ຫຼິ້ນແວ່ກິນນຳກັນເນາະ ພໍ່ແມ່ພີ່ນ້ອງເນາະ. ຫຼືວ່າຜູ້ໃດຢາກມາຕັ້ງແຕ່ບ້ານພຸ້ນກະມາເນາະ. ຍິນດີຕ້ອນຮັບໝົດສູ່ຜູ້ສູ່ຄົນເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ມີຫຍັງຫຼາຍເນາະ ກະມີແຕ່ມາແຈ້ງຂ່າວໃຫ້ຮູ້ທົ່ວເຖິງກັນຫັ້ນແຫຼະເນາະ ວ່າມື້ອື່ນກະເປັນມື້ກິນ ມື້ຫໍ່ເຂົ້າຕົ້ມ ມື້ຮືກະເປັນມື້ກິນຊີ້ນແລ້ວເນາະ. ໄປ ບ່າວພອນຊິພາໄປເບິ່ງສວນຜັກ ເອື້ອຍຂອງບ່າວພອນປູກຜັກໄວ້. ນະເນາະ ພໍ່ແມ່ພີ່ນ້ອງ ຜັກກະປູກເອງ ເອື້ອຍບ່າວພອນປູກ ຜັກປັງຍອດງາມບໍ່ ພໍ່ແມ່ພີ່ນ້ອງ? ນີ້ ຜັກປັງມີແຕ່ຍອດງາມໆເລີຍ ມີແຕ່ຍອດໃຫຍ່ໆ ພີ່ນ້ອງເອີຍ. ກຸ່ມຜັກປັງ ຢູ່ພຸ້ນກໍແມ່ນ ຢູ່ພຸ້ນ ພຸ້ນນະ ອັນນັ້ນກໍແມ່ນເນາະ. ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ມີບ້ານມີເຮືອນ ບ່າວພອນກໍຫາແຕ່ໄຄ ເລີ່ມຍ່າງໄດ້ແລ້ວພີ່ນ້ອງເອີຍ. ກໍຍັງໄດ້ຄ່ອຍຍ່າງໄປຍ່າງມາ ກໍໄດ້ຄ່ອຍຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ເຮືອນກະໃກ້ແລ້ວແລ້ວພີ່ນ້ອງເອີຍ ຍັງຕັ້ງແຕ່ໃສ່ບານ ໃສ່ບານແລ້ວກະແລ້ວເນາະ ເພາະວ່າບານນີ້ຍັງສັ່ງເພິ່ນຢູ່ ອີ່ພໍ່ສັ່ງເພິ່ນເຮັດໃຫ້ຢູ່ເນາະ. ຢູ່ທາງບ້ານບ່າວພອນກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຫາເຊົ້າກິນຄ່ຳຄືກັນ ຄືທີ່ເຫັນນີ້ເນາະ ເຮືອນຊານກໍໄດ້ເນາະ ເນາະ. ຫຼັງນີ້ເປັນເຮືອນບ່າວພອນ ຫຼັງນີ້ເປັນເຮືອນໃຫຍ່ ພໍ່ແມ່ນອນຢູ່ ບ່າວພອນວ່າຊິອອກມາຢູ່ເຮືອນໃໝ່ຂອງບ່າວພອນພີ້ແຫຼະ ແຕ່ວ່າຈັກແມ່ນມື້ໃດລະ ກໍແລ້ວພຸ້ນລະ ເບິ່ງຕາມອາການພີ່ນ້ອງເອີຍ. ບາງເທື່ອກໍຊິມ້ຽນເຄື່ອງມ້ຽນຂອງໄວ້ເທິງນີ້ ເຮັດເຮືອນມ້ຽນເຄື່ອງຫັ້ນແຫຼະພີ່ນ້ອງເອີຍ. ເພາະວ່າໂຕຈິງແທ້ກໍບ່າວພອນກໍຢູ່ພີ້ ຢູ່ຫຼັງໃຫຍ່ພີ້ ຢູ່ເຮືອນວິລາຫຼັງນີ້ເນາະ. ຕົວນີ້ກໍປຸກໄວ້ນະເນາະ ຫີນຊາຍກໍຍັງຫຼາຍພີ່ນ້ອງເອີຍ. ເນາະ ອັນນີ້ເຮືອນບ່າວພອນເດີພີ່ນ້ອງເດີ. ຜູ້ໃດຢາກມາກໍມາໄດ້ເນາະພີ່ນ້ອງເນາະ ມາຫຼິ້ນມານັ້ນ ມາຫຼິ້ນມາກິນບຸນບ້ານນຳກັນ. ແບບນີ້ເນາະ ພໍ່ແມ່ພີ່ນ້ອງເນາະ ຢູ່ເຮືອນເຮົາກະຢູ່ໄປແບບນີ້ແຫຼະ. ລົງທ້າຍນີ້ກະຊິໄດ້ບອກຈັກໜ່ອຍເນາະ ຄົນທີ່ມັກຮື້ຟື້ນເລື່ອງເກົ່າໆຂອງທາງບ່າວພອນຂຶ້ນມາເນາະ ບ່າວພອນກະຊິຖືວ່າເປັນສຽງໝາເຫົ່າເນາະ ພໍ່ແມ່ FC ເນາະ ໝົດສູ່ຜູ້ສູ່ຄົນ ເວົ້າກະອະນຸຍາດນຳເນາະ ໝົດສູ່ຜູ້ສູ່ຄົນເນາະ. ຊ່ວງນີ້ໝາອີ່ຈ້ອຍມັນເຫົ່າພິລຶກຫຼາຍພີ່ນ້ອງເອີຍ. ແຕ່ວ່າກໍບໍ່ເປັນຫຍັງດອກ ມັນໄດ້ຕັ້ງແຕ່ເຫົ່າເນາະ ມັນບໍ່ມີຂ້ຽວກັດ ຂ້ຽວມັນບໍ່ມີ ມັນບໍ່ມີຂ້ຽວ ຢ່າມັນເນາະ ພີ່ນ້ອງເນາະ. ເຫົ່າກະເຫົ່າຕາມຕາຍມັນຊັ້ນແຫຼະເນາະ ໝາກໍໄດ້ ໝາຫົວດຳອີກໄດ້ເຫົ່າ ພີ່ນ້ອງເອີຍ ໄດ້ແຕ່ເຫົ່າ ໄປຫຍັງວະ. ອັນໃຈແທ້ບ່າວພອນຢາກໃຫ້ມັນມາກັດຮອດຢູ່ບ້ານພີ້ນະ ໝາສ່ຳນັ້ນນະ. ແຕ່ວ່າມັນຫາກຄືຊິບໍ່ກ້າມາດອກເນາະ. ເຮືອນກໍບອກເລີຍວ່າຢູ່ຫຼັງໂຮງໝໍ ມາໂລດ ມາກັດໂລດ ບໍ່ເຄີຍຢ້ານດອກເນາະ. ທາງທີ່ດີກໍບໍ່ຮື້ຟື້ນຂຶ້ນມາຈະດີກວ່າເນາະ ພໍ່ແມ່ພີ່ນ້ອງເນາະ. ຮື້ຟື້ນຂຶ້ນມາມັນກໍໄດ້ແຕ່ເຫົ່າຊື່ໆເນາະ. ຄັກແທ້ກໍສົ່ງຮູບສົ່ງອັນນັ້ນເບີມາພຸ້ນແຫຼະເນາະ ວ່າຢູ່ໃສ. ຢາກເຫັນໜ້າເຫັນຕາ ພໍໄດ້ທັກທາຍຈັກບາດ ແບບນີ້. ຊັ້ນລະເນາະ ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ກໍຊິໄດ້ຈົບຄລິບແຕ່ເທົ່ານີ້ເນາະ. ກໍໄດ້ມາບອກວ່າ ມື້ອື່ນກໍວັນທີ 24 ນີ້ກໍເປັນມື້ຫໍ່ເຂົ້າຕົ້ມ ມື້ວັນທີ 25 ກໍເປັນມື້ກິນບຸນບ້ານເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນເນາະ ຜູ້ໃດຢາກມາກໍມາໄດ້ ຍິນດີຕ້ອນຮັບເບິດສູ່ຜູ້ສູ່ຄົນເນາະ. ກໍທາງບ່າວພອນກໍຊິໄດ້ຈົບຄລິບແຕ່ເທົ່ານີ້ເນາະ. ສະບາຍດີ.